ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວໄປຮັບຂັນລາງວັນ ແບບວ່າທີ່ຈອຍໄດ້ຄັ້ງແລກໃນຊີວິດເດີ ວ່າເປັນຈັ່ງໃດ. ເພາະວ່າຂັນລາງວັນໂຕນີ້ກໍຄືຈະເປັນແບບວ່າເຂົາເຈົ້າມອບໃຫ້ ເນື່ອງຈາກວ່າຈອຍຖ່າຍຄລິບດີເດັ່ນປະຈຳປີ 2025 ເດີ. ອັນນີ້ຄືເຂົ້າມາ 2026 ແລ້ວ ວ່າຈອຍກໍຄືຄລິບໂຕນີ້ຈອຍຖ່າຍຕັ້ງແຕ່ວັນທີ 26 ເດີທຸກຄົນ. ມື້ທີ່ເຂົາເຈົ້າປະກາດຮັບລາງວັນກໍຄືຈະເປັນມື້ທີ່ວັນທີ 24 ເຂົາເຈົ້າຈັດງານ ແລ້ວກໍຮັບລາງວັນນູ້ນນີ້ນັ້ນ, ແຕ່ວ່າຈອຍຕິດງານບໍ່ໄດ້ມາ, ຈອຍມາວັນທີ 25 ວັນທີ 26 ຈອຍກໍເລີຍໃຫ້ອ້າຍເຟືອພາມາຮັບຂັນຢູ່ທີ່ໂຮງແຮມ ຫຼືວ່າຢູ່ທີ່ແບບວ່າເປັນແບບບໍລິສັດນະທຸກຄົນ, ຢູ່ແຖວໃກ້ໆແຖວປະຕູໄຊ ໃຈກາງເມືອງນະຄອນຫຼວງວຽງຈັນເດີທຸກຄົນ. ກໍຄືຈອຍມາຮັບຂັນລາງວັນ ເພາະວ່າຕອນແລກຈອຍຕິດງານ ຄືວ່າແຫຼະ ຫຼາຍຄົນກໍຍັງຈະຈື່ໄດ້ວ່າຂັນລາງວັນທີ່ຈອຍເຄີຍໂພສໄປຫັ້ນ ກໍຄືແບບວ່າຈອຍມາແມ່ນສາຍວິຖີຊີວິດແບບບ້ານໆເດີ. ຄລິບທີ່ຈອຍຖ່າຍກໍຄືຈະເປັນສາຍວິຖີຊີວິດແບບບ້ານໆ ແລ້ວແຕ່ດຽວນີ້ເຂົາເຈົ້າບອກວ່າເປັນຄັ້ງແລກຂອງປະເທດລາວທີ່ເຂົາເຈົ້າຈັດງານເພື່ອໃຫ້ຄົນທີ່ຖ່າຍຄລິບແຕ່ລະສາຍງານ ບໍ່ວ່າຈະເປັນສາຍແບບຕະຫຼົກ, ສາຍເຮຮາ, ສາຍແບບວ່າຮ້ອງເພງ, ນາງງາມ ນູ້ນນີ້ນັ້ນ ທຸກສາຍ ເຂົາເຈົ້າກໍຄືຈະຄັດເລືອກເອົາຜູ້ໜຶ່ງທີ່ຖ່າຍຄລິບໂດດເດັ່ນ ແບບວ່າເປັນຕາເບິ່ງ ແລ້ວຄົນມັກແຮງຫຍັງແບບນີ້ ເພື່ອມາຮັບຂັນລາງວັນເດີ. ອັນສາຍຂອງຈອຍມາກໍຄືຈະເປັນສາຍວິຖີຊີວິດ, ຈອຍເອງຈະເປັນຄົນໄດ້ຮັບລາງວັນເດີທຸກຄົນ. ຈອຍຂີ່ລົດມາຮອດແລ້ວ ອັນຮອດໂຮງແຮມນູ້ນນີ້ແຫຼະ ຈອຍກໍມາຮອດແລ້ວທຸກຄົນ, ມາຮອດທາງລຸ່ມ ທາງພະນັກງານເພິ່ນເຂົາກໍຊິມາຮັບເຮົາ ແລ້ວກໍພາຂຶ້ນລິບໄປຊັ້ນທີ 5 ຢູ່ທາງເທິງເດີທຸກຄົນ. ຫຼັງຈາກມາຮອດແລ້ວ ເຂົາກໍຊິຖາມຄວາມຮູ້ສຶກວ່າເປັນຈັ່ງໃດ ອັນທີ່ຈອຍໄດ້ຮັບຂັນລາງວັນ ແບບວ່າໄດ້ຮັບລາງວັນ ແບບວ່າອັນນີ້ແບບຮູ້ສຶກຈັ່ງໃດ. ກໍຄືແນວວ່າແຫຼະທຸກຄົນ ຮູ້ສຶກຕື່ນເຕັ້ນເນາະ, ເຮົາບໍ່ຄິດວ່າເຮົາຊິໄດ້. ຈອຍເຫັນສາຍອັນທີ່ຈອຍມາກໍມີຫຼາຍຄົນດອກ ທີ່ເຂົາເຈົ້າຖ່າຍຄລິບແບບວ່າສາຍວິຖີຊີວິດແບບໂດດເດັ່ນ ແບບວ່າເປັນຕາເບິ່ງແຮງ ແບບວ່າມີສາລະດີແຮງ. ຈອຍແບບຄິດວ່າເຂົາຊິໄດ້, ສຸດທ້າຍແລ້ວບັດພໍປະກາດຜົນ ແມ່ນຈອຍເປັນຄົນໄດ້. ທາງຂັນໂຕນີ້ຈອຍກໍເຄີຍຖາມເຂົາ, ເຂົາບອກວ່າຄັນມາຮ່ວມງານກໍຄືຊິບໍ່ໄດ້ອີ່ຫຍັງດອກ, ແມ່ນຄັນວ່າໄດ້ອັນຊະນະເລີດກໍຄືຈະໄດ້ຮັບຂັນລາງວັນເດີ, ຈະບໍ່ມີເງິນທອງອີ່ຫຍັງ, ຈະມີແຕ່ຂັນເປັນແບບວ່າເປັນນ້ຳໃຈເລັກໆນ້ອຍໆ ສຳລັບທາງບໍລິສັດທີ່ມອບໃຫ້, ແຕ່ວ່າກໍເປັນຄວາມພາກພູມໃຈຢ່າງໜຶ່ງຂອງເຮົາທີ່ເຮົາບໍ່ຄິດວ່າເຮົາຊິໄດ້ນະທຸກຄົນ. ຈອຍກໍບໍ່ຄິດວ່າຈອຍຊິໄດ້, ສຸດທ້າຍແລ້ວຈອຍໄດ້ແລ້ວ. ມາຮອດແລ້ວເຂົາກໍຊິຖາມຄວາມຮູ້ສຶກນູ້ນນີ້ນັ້ນ ແລ້ວກໍຖ່າຍຮູບນຳໂຄດຫຼາຍຢ່າງ. ຈອຍກໍແບບວ່າດີໃຈແຮງ, ຕອນຈອຍຖ່າຍຄລິບເຂົາກໍຖາມນູ້ນນີ້ນັ້ນ ແບບວ່າເອົາໂທລະສັບຈອຍແຫຼະຖ່າຍ, ແລ້ວເຂົາກໍຖາມຄວາມຮູ້ສຶກ ໃຫ້ຈອຍເປັນຄົນຕອບວ່າ ອັນຈອຍຕອບແນວວ່າທຸກຄົນ ຈອຍຮູ້ສຶກວ່າເຮົາເວົ້າຄືວ່າສັບສົນໄປໆມາໆ ຄືນໜ້າຄືນຫຼັງ ເພາະວ່າເຮົາດີໃຈແລ້ວກໍຕື່ນເຕັ້ນນະ. ເພາະວ່າຕອນທີ່ເຂົາປະກາດຜົນຕອນແລກ ອັນວັນທີ 24 ຈອຍກໍຕື່ນເຕັ້ນພໍແລ້ວ, ແຕ່ວ່າພໍມາຮອດມື້ແທ້ຈິງ ໄດ້ມາຮອດແລ້ວມາເອົາຂັນ ແຮງຕື່ນເຕັ້ນກວ່າເກົ່າອີກທຸກຄົນ. ແບບວ່າເວົ້າອີ່ຫຍັງກໍຄືວ່າຫຼົງໆລືມໆ ໄປໆຄືນໆ, ຈອຍກໍເລີຍຕ້ອງມາພາກສຽງໃຫ້ທຸກຄົນເບິ່ງ. ທາງພະນັກງານເພິ່ນກໍຖາມວ່າ ຈອຍຮູ້ສຶກຈັ່ງໃດທີ່ໄດ້ຮັບຂັນແບບລາງວັນດີເດັ່ນແບບນີ້? ກໍຢາກຕອບໄປວ່າ ຄືຮູ້ສຶກຕື່ນເຕັ້ນ ແລ້ວກໍດີໃຈແຮງທີ່ເຮົາໄດ້ຂັນລາງວັນຄັ້ງແລກໃນຊີວິດໃນປະເທດລາວ, ເຮົາບໍ່ຄິດວ່າເຮົາຊິໄດ້. ແລ້ວກໍຢາກຂອບໃຈຕົວເອງ, ຢາກຂອບໃຈຄອບຄົວ, ຢາກຂອບໃຈທຸກໆຄົນທີ່ເຂົ້າມາຕິດຕາມຮັບຊົມຄລິບຕັ້ງແຕ່ແລກ, ຕັ້ງແຕ່ມື້ທີ່ເຮົາບໍ່ມີຄົນຮູ້ຈັກ ຈົນຕອນນີ້ເຮົາກໍເລີ່ມມີຄົນຮູ້ຈັກຫຼາຍຂຶ້ນ. ແລ້ວກໍຢາກຂອບໃຈທາງທີມງານຫົວໜ້າວອນທີ່ມອບຂອງຂວັນລາງວັນໃຫ້ ເປັນຄັ້ງແລກໃນຊີວິດທີ່ຈອຍໄດ້ແບບນີ້, ຮູ້ສຶກແບບວ່າດີໃຈແຮງເລີຍທຸກຄົນ. ຄັນບໍ່ມີທຸກຄົນກໍບໍ່ມີມື້ນີ້, ຄັນບໍ່ມີຈອຍກໍຄືບໍ່ມີມື້ນີ້. ທຸກຢ່າງກໍຂຶ້ນກັບຕົວເຮົາ ແລ້ວກໍຄົນເບິ່ງ. ຢາກຂອບໃຈຕົວເອງ, ຄອບຄົວ ແລ້ວກໍຂອບໃຈທຸກໆຄົນເດີທີ່ເຂົ້າມາຕິດຕາມຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ແລ້ວຄລິບນີ້ກໍຄືຈະໄດ້ຂໍຈົບສ່ຳນີ້ແລ້ວ. ສຳລັບຜູ້ໃດມັກເບິ່ງຄລິບແບບວິຖີຊີວິດທີ່ຈອຍມັກຖ່າຍທອດອອກມາໃຫ້ເບິ່ງ ກໍຢ່າລືມກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ. ວ່າແລ້ວກໍໄປ ບາຍບາຍ, ພົບກັນໃໝ່ຄລິບໜ້າເດີທຸກຄົນ.